ະບາຍດີພີ່ນ້ອງໝົດສູ່ຜູ້ສູ່ຄົນເດີຈ້າ. ອົ້ນກໍທຳຄວາມສະອາດບ້ານແລ້ວຮຽບຮ້ອຍພີ່ນ້ອງເອີຍ, ຊັກຜ້າຊັກແພແລ້ວຮຽບຮ້ອຍ ແລ້ວກໍອາບນ້ຳອາບໃນ ແຕ່ງໂຕໃຫ້ອໍໂຕ້ ແລ້ວກໍໃຫ້ເຈົ້າຂອງມາເອົາໝໍ້ຫຸງເຂົ້ານຳມັນ ເອີ ມົນເດີພີ່ນ້ອງເດີ. ເອົານົມ ປ້າເອົາໃຫ້ ບັດຢ້ານປ້າບັດນີ້. ເອົາ ໄປເດີ ທຸ ຫາ ອັນໃດ ອັນນັ້ນ ອັນໃດ ຕຸ ເອົາແກະໃຫ້ ເພື່ອມານຳ ບໍ່ໄດ້ຂາດດອກ ຂະໜົມຊື້ກິນໄວ້ເນາະ. ເອົາໝໍ້ຫຸງເຂົ້ານີ້ໄດ້ແລ້ວພີ່ນ້ອງເອີຍ ນີ້ ໝໍ້ຫຸງເຂົ້າ. ອົ້ນອອກຈາກນີ້ ອົ້ນກໍຊິໄປອັນນັ້ນເລີຍພີ່ນ້ອງເອີຍ, ໄປຝາກໃຫ້ແມ່ເລີຍເດີພີ່ນ້ອງເດີ. ເອົາໄປຝາກເລີຍເດີ ຢ່າເອົາໄປດອງໄວ້ເດີ. ເອີ ເອົາໄປຝາກເລີຍ. ແຊບບໍ່ລູກ? ດຽວເຂົ້າຊິໂອນເງິນໃຫ້. ແຊບບໍ່? ແຊບບໍ່? ແຊບ ແຊບລູກ ແຊບ ແຊບ. ຂອງຜູ້ໃຫຍ່ໃຈດີ ແຊບ ແຊບ. ຊິຊື້ເຂົ້າສານໃຫ້ນຳກະສອບໜຶ່ງ. ຂອບມຸກຂອບໃຈຜູ້ໃຫຍ່ໃຈດີຫຼາຍໆ ເພິ່ນຊື້ໝໍ້ຫຸງເຂົ້າມາໃຫ້ແມ່ຈີດເດີພີ່ນ້ອງເດີ. ອອກຈາກເອີມົນ ນັ່ງຫຼິ້ນນຳລາວຈັກເລັກຈັກນ້ອຍກ່ອນພີ່ນ້ອງເອີຍ. ອອກຈາກນີ້ແລ້ວກໍຊິໄປຝາກເລີຍ, ບໍລິສັດເຂົາປິດປະມານ 4 ໂມງນີ້ແຫຼະ ໝ່ອງນີ້ແຫຼະ. 4 ໂມງແລ້ວວຽກກໍມາເລີຍ ແລ່ນອອກມາເລີຍ. ມານີ້ກ່ອນຊິໄປຝາກໝໍ້ຫຸງເຂົ້າກໍມາປ່ຽນນ້ຳມັນເຄື່ອງກ່ອນ ມາປ່ຽນລີນກ່ອນ. ຕັ້ງແຕ່ເອົາມາໄດ້ 2 ເດືອນ ເດືອນປາຍແຫຼະ ເອົາມາປ່ຽນພີ່ນ້ອງ. ດື້ແມ່ເຮີຍ ນັ່ງດີໆແມ່ເຮີຍ. ເບິ່ງປາກມັນເປື້ອນໆ ປາມົນເອົາຂະໜົມໃຫ້ກິນພີ່ນ້ອງ. ຂະໜົມໃຫ້ແລ້ວກໍເປື້ອນໆ. ມັນຢາກໄດ້ເຄ້ກພີ່ນ້ອງ. ເຮົາມັນເກີດບັກຫຼ້າຈຶ່ງເອົາລູກເດີ. ເອີ ແມວ ແມວ ແມວ. ເຫັນຢູ່ເຮືອນບັກຫຼາຍໆເນາະລູກເນາະ. ເອົາບໍ່ລູກ? ຮະ? ເອົາບໍ່? ຮະ? ໂອ້ ໂອ້ ລະວັງມັນກັດລູກເດີ. ຮະ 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 ຮະ. ຄ່ອຍເຮັດລູກເດີ ບັກຫຼ້າຢ່າເຮັດແຮງລູກເດີ. ມັນຊິຂູດພຸ້ນແລ້ວ ມັນຊິກັດພຸ້ນແລ້ວບັດນີ້. ປ່ຽນລີນລົດແລ້ວຮຽບຮ້ອຍ ອົ້ນກໍມາຝາກເຄື່ອງໃຫ້ແມ່ຈີດຕໍ່ພີ່ນ້ອງ. ບໍລິສັດອະນຸສິດເດີພີ່ນ້ອງເດີ. ເພິ່ນກຳລັງກອກຂໍ້ມູນໃຫ້ ແລ້ວກະເອົາກ່ອງໝໍ້ຫຸງເຂົ້າໄປ ອັນນັ້ນຫຍັງກໍໄປຕິດເທບອີກພີ່ນ້ອງເອີຍ ແລ້ວກະໄປກວດເບິ່ງອີກ. ນ້ອງເຕົ້າອໍໂຕ້ກໍຂີ້ດື້ ຂີ້ດື້ພີ່ນ້ອງເອີຍ. ເພິ່ນຊັ່ງນ້ຳໜັກພີ່ນ້ອງເອີຍ. ເງິນອັນຄ່າສົ່ງເອີມົນລາວກໍໃຫ້ນຳອົ້ນແລ້ວພີ່ນ້ອງເອີຍ ຄ່າຝາກເຄື່ອງ. ອົ້ນກໍມາຮອດເຮືອນແລ້ວພີ່ນ້ອງ. ເບິ່ງ ອົ້ນລົງຄລິບຊ້າກໍມ້ຽນເຮືອນພີ່ນ້ອງເອີຍ, ປັດກວາດເຮືອນຊານມ້ຽນຖູພີ່ນ້ອງເອີຍ, ແລ້ວກໍມ້ຽນຫ້ອງເຈົ້າຂອງ. ອໍໂຕ້ກໍມາກໍຫຼັບພີ່ນ້ອງເອີຍ. ລອຍຂາ ຂາຍຶກໂລດ. ເອົ້າ ວ່າເກືອບອັນ ຄາແຕ່ອົ້ນເອົາຂາໜີບໄວ້ ເພິ່ນນັ່ງໃນອັນທາງໜ້າເດ້. ມາຮອດອົ້ນກໍອຸ້ມເຂົ້າໄປຫ້ອງ ນອນຫຼັບເລີຍ ບໍ່ກິນຮອດນົມພີ່ນ້ອງເອີຍ. ທຳຄວາມສະອາດເຮືອນຊານແລ້ວຮຽບຮ້ອຍ ເຄື່ອງກໍໄປຝາກໃຫ້ແມ່ແລ້ວຮຽບຮ້ອຍພີ່ນ້ອງ. ອໍໂຕ້ກໍນອນພີ່ນ້ອງເດີ. ມ້ຽນເຄື່ອງມ້ຽນຂອງ ມ້ຽນເຮືອນມ້ຽນຊານພີ່ນ້ອງ. ເຄື່ອງກໍຊັກແລ້ວໄປຕູ້ໜຶ່ງແລ້ວ ຍັງອີກຕູ້ໜຶ່ງ. ສິ່ງເຊິ່ງຜັດມ້ຽນ ອັນນີ້ເຂົ້າ ອຸ່ນໝ້າເຂົ້າພີ່ນ້ອງ ໄວ້ໜຶ້ງ ທາງນອກພີ່ນ້ອງ ແລ້ວຮຽບຮ້ອຍ. ປັດກວາດເຮືອນຊານແລ້ວຮຽບຮ້ອຍພີ່ນ້ອງເອີຍ. ແລ້ວກໍຢ້ານບໍ່ທັນອັນ ອີ່ຫຍັງ ບໍລິສັດອະນຸສິດຝາກເຄື່ອງໃຫ້ແມ່ຈີດ ໄປຝາກໃຫ້ແມ່ແລ້ວຮຽບຮ້ອຍພີ່ນ້ອງ. ອຸ່ນກໍໄດ້ ໂຮມອໍໂຕ້ນອນ ອຸ່ນກໍວ່າຊິອັນນັ້ນພີ່ນ້ອງເອີຍ ຊິໜຶ້ງເຂົ້າ ຊິໜຶ້ງເຂົ້າຕາແວ່ນຕາເວັນ ເພາະອາກາດມັນລົມມັນໜາວ ໜຶ້ງເຂົ້າ ຄ້າງໝົດເຂົ້າ ແລ້ວກໍຊິໄປຮັບເອົານ້ອງບອນພີ່ນ້ອງເອີຍ ເພາະນ້ອງບອນນະລາວເລີກໂຮງຮຽນແລ້ວເນາະພີ່ນ້ອງເນາະ. ນີ້ພີ່ນ້ອງ ແຕ່ວ່າມັນກໍຢາກມີຝຸ່ນແດ່ ເພາະວ່າລົມເດ້ພີ່ນ້ອງ. ແຕ່ຈິງເຮົາປັດ ເຮົາກວາດ ເຮົາເຊັດແລ້ວຮຽບຮ້ອຍພີ່ນ້ອງ. ຖ້ວຍບ່ວງຂອງຊາມກໍກວາດໄວ້ເຕັມໃນຕຽງ. ແລ້ວສະບາຍດີອີກຄັ້ງເດີພີ່ນ້ອງເດີ. ແລ້ວວຽກແລ້ວຮຽບຮ້ອຍພີ່ນ້ອງ ມີແຕ່ວ່າໄລ່ຜ້າໂຕນີ້ ແລ້ວກະຕາກໂຕນີ້ ແລ້ວກະຖືວ່າແລ້ວວຽກອຸ່ນເນາະພີ່ນ້ອງເນາະ. ແລ້ວກໍຄືຍັງບໍ່ແລ້ວ ກັບເຮັດວຽກຕອນແລງຕໍ່ເລີຍ ຫົດຜັກຫົດໝີ່ ໜຶ້ງເຂົ້າເຮັດກິນເນາະພີ່ນ້ອງເນາະ. ແຕ່ໂອໂຕ້ລາວນອນພີ່ນ້ອງເອີຍ ອຸ່ນມາກິນເຂົ້າ ເພາະວ່າແລ້ວວຽກແລ້ວກໍບໍ່ໄດ້ກິນເຂົ້າພີ່ນ້ອງເອີຍ ເພາະວ່າປັ່ນກິນກັບອັນໂອໂຕ້ກັບນ້ອງບອນຕັ້ງແຕ່ເຊົ້າພຸ້ນແຫຼະໜ້ອຍໜຶ່ງ. ເຂົ້າປີ້ງປາ. ຊິປະນ້ອງບອນນອນຄົນດຽວ ດຽວຊິຟ້າວໄປຮັບເອົາເນາະ. ຟ້າວໄປຟ້າວມາ. ມາຈຶ່ງຊິຫົດຜັກໜຶ້ງເຂົ້າເອົາ. ເຂົ້າມັນເປັນແບບແຂງໆ ພີ່ນ້ອງ. ວ່າຊິໂທຫາບ່າວອ້າຍພີ່ນ້ອງ ວ່າລາວວ່າງວຽກບໍ່ ໃຫ້ລາວອັນນະ ໃຫ້ລາວມາອັນມ້າງຄອກໄກ່ໃຫ້ ມ້າງນຳກັນກັບອຸ່ນແຫຼະ ເຮັດນຳກັນ. ບໍ່ເຫັນບ່າວອ້າຍມາ. ບ່າວເຕ້ໄປເຮັດວຽກແລ້ວ ມັນມີແຕ່ອັນເອື້ອຍແຫຼະ ບໍ່ກ້າມາພີ່ນ້ອງເອີຍ. ແຕ່ກ່ອນມີແຕ່ມາຫຼິ້ນມາອັນຫາຢູ່ໃນນີ້ນະພີ່ນ້ອງ. ບ່າວເຕ້ໄປເຮັດວຽກແລ້ວກໍບໍ່ໄດ້ມາ ລາວກໍໄດ້. ຄືວ່າແຫຼະ ບໍ່ຈັກແນວຊິເວົ້າຊິລົມ ບ່າວອ້າຍລາວເປັນຄົນຂີ້ອາຍແດ່ເນາະພີ່ນ້ອງເນາະ. ມາກໍຈັກຊິເວົ້າແຫຼະ ບໍ່ຄືອັນເວົ້ານຳອ້າຍ ເວົ້ານຳເອື້ອຍກໍໄດ້. ຄັນນ້ອງວ່າງ ຊວນນ້ອງເຮັດອັນນະ ມ້າງຄອກໄກ່ແຫຼະ ເສຍຫຍ້າພີ່ນ້ອງ. ເສຍຫຍ້າປູກດອກໄມ້. ປີ້ງປາທູ ປີ້ງປານີ້ກໍຍັງ ພີ່ນ້ອງເອີຍ. ບ່າວເຕ້ລາວມັກກິນ ຄິດວ່າເພິ່ນຊິມາ ມື້ຄືນເພິ່ນບໍ່ໄດ້ມາ. ຕອນເຮົາຢາກເຮັດວຽກ ຂ້ອຍບໍ່ໄດ້ນອນງ່າຍ ອໍໂຕ້ ພີ່ນ້ອງເອີຍ. ກິນນົມໝົດສອງເຕົ້າຍັງບໍ່ນອນ. ຄືມາແລ້ວວຽກໝົດ ອັນນີ້ບັດຮອດໂມງໄປຫາໝໍອ້າຍໄປນອນນຳ. ພໍແລ້ວພີ່ນ້ອງເອີຍ ຂໍໂທດຂໍອະໄພ FC ພີ່ນ້ອງເດີ ທັງກິນທັງເວົ້າເຂົ້າເຕັມປາກ. ອັນນີ້ກໍມັນພີ່ນ້ອງ ມັນທີ່ອຸ່ນໜຶ້ງ. ໜຶ້ງແລ້ວກໍລອກອອກໄປງ່າຍໆເລີຍ. ມັນຂາວໆ ກ້ອງໜ້າແນວນີ້ພີ່ນ້ອງ. ໄປແລ້ວພີ່ນ້ອງເອີຍ ກ່ອນອື່ນກໍຂອບມົກຂອບໃຈຜູ້ໃຫຍ່ໃຈດີຫຼາຍໆເດີ ທີ່ຊື້ໝໍ້ຫຸງເຂົ້າມາໃຫ້ແມ່ຈີດ. ຂໍໃຫ້ເຈົ້າມີສຸຂະພາບຮ່າງກາຍແຂງແຮງເດີ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ເງິນໄຫຼນອງທອງໄຫຼມາ ຂໍໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີ. ຂອບພະຄຸນຫຼາຍໆ ແລະ ຂອບມົກຂອບໃຈ FC ທີ່ເຂົ້າມາຮັບຊົມຮັບຟັງເດີ FC ກໍເຊັ່ນກັນ ຂໍໃຫ້ FC ໝົດສູ່ຜູ້ສູ່ຄົນ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍ ໃຫ້ຢູ່ດີມີແຮງ ຂໍໃຫ້ມີແຕ່ຄວາມສຸກຄວາມຈະເລີນ ເດີນທາງໄປໃສກໍໃຫ້ຕະຫຼອດປອດໄພເດີ. ຂອບມົກຂອບໃຈທີ່ເຂົ້າມາຟັງແຕ່ຕົ້ນຈົນຈົບພີ່ນ້ອງ. ຄລິບນີ້ກໍລາລະ ສະບາຍດີພີ່ນ້ອງ.